ທ່ານຜູ້ຊົມເອີຍ ມື້ນີ້ເປັນມື້ໜຶ່ງເນາະ ທາງພໍ່ບ້ານພໍ່ຫຼໍ່ນີ້ລະ ຕາມຫາດວງອາທິດເນາະ ຂອງລຸງຂີ້ຄືຫຼັງແດງ. ດວງອາທິດຂີ້ຄືຫຼັງແດງນະ ໄດ້ຍິນແຕ່ຄຳກ່າວຂານຂອງບູຮານ ເພິ່ນວ່າແຕ່ເກົ່າແຕ່ແກ່ພຸ້ນລະເນາະ ເພິ່ນວ່າມາເຮັດດວງອາທິດແຕ່ເໜືອຕະຫຼອດໃຕ້ເນາະ ແລ້ວມັນຊິໃຫຍ່ຊິນ້ອຍສ່ຳໃດເນາະ ຕາມພໍ່ບ້ານພາເລາະໄປເລີຍເນາະ ກຳລັງຊິໄປເດີ ເດີ ໄປເບິ່ງພ້ອມກັນເລີຍເນາະ. ນີ້ແຫຼະທ່ານຜູ້ຊົມເອີຍ ເຮືອນພໍ່ແມ່ປະຊາຊົນເພິ່ນເນາະ ເພິ່ນໄດ້ອອກມາເຮັດຖ່ານ ຫາລ້ຽງຊີບ ເຮັດຖ່ານຫາລ້ຽງຊີບ ຄອບຄົວເພິ່ນກະຢູ່ໃນບ້ານພຸ້ນລະ ແຕ່ເພິ່ນອອກມາເຮັດອັນນັ້ນ ເຮັດນຳຖ່ານນຳຫຼົວຖ່ານ ດຽວນີ້ກໍເປັນລາຄົມລາຄາແລ້ວ. ເພາະວ່າຄົນຊາວແຂວງຄຳມ່ວນເຮົາສ່ວນຫຼາຍກໍເພິ່ນບໍ່ໄດ້ໃຊ້ເຕົາແກັສເນາະ ເພິ່ນກໍໃຊ້ຖ່ານນີ້ແຫຼະ. ລາຄາມັນໄດ້ເປົາໜຶ່ງກໍບໍ່ແມ່ນນ້ອຍປານໃດເດີທ່ານຜູ້ຊົມ. ອັນນີ້ລະມັນຄືເປົານັ້ນເດີ ເປົາຂີ້ເລື່ອຍ. ຂີ້ເລື່ອຍເພິ່ນເຮັດແບບນີ້ລະ ວິທີເພິ່ນເຮັດ ເພິ່ນກໍເອົາໄມ້ ຊິວ່າໄມ້ເສດຈາກອັນໂຮງເລື່ອຍເຟີນີເຈີນີ້ລະເນາະ ມາແລ້ວເພິ່ນກໍຊິເອົາອັນນີ້ລະ ຂີ້ເລື່ອຍ ຂີ້ເລື່ອຍ. ເຕົາຍາວເຕົາໃຫຍ່ສ່ຳນີ້ລະ ບ້ານເຮົາອັນຈູດມັນໄໝ້ໝົດລະ ໄດ້ປະມານຈັກເຕົານາງ? ເຈົ້າເປັນລູກແມ່ປ້ານຳບໍ່? ແມ່ນລະ ມັນໄມ້ກາງດົງກາງປ່າມັນກໍໝົດລະ ເມັດນຳສະໄໝໝໍປອນຍັງພຸ້ນລະ ໝໍປອນ ຂ້ຽວໝໍປອນມາເຮັດຢູ່ນີ້ ມັນເປັນຕັ້ງເທົ່າໃດປີເນາະ. ຄັນຍັງໄວລຸ້ນສ່ຳນີ້ ພວກເຂົາຍັງຮູ້ຈັກຫາເງິນຫາຄຳ ລ້ຽງຄອບລ້ຽງຄົວ ດີແລ້ວ. 10 ຄົນ 20 ຄົນມີດອກຜູ້ໜຶ່ງ. ລາງຄົນເຂົາເຈົ້າກໍບໍ່ເຮັດແລ້ວ ເນາະ ອີ່ຫຼະເນາະ. ແມ່ນແຫຼະ ເອົາ ດີຄືກັນນາງເອີຍ ດີຄືກັນ. ເຮົາບໍ່ສະເຫຍີສະຍານ ຄັນສະເຫຍີສະຍານແລ້ວກໍ ເອົາ ຂອບມຸກຂອບໃຈນຳຫຼາຍ. ພຸ້ນ ຂຶ້ນທາງໜ້າພຸ້ນ. ສູງຂະໜາດພີ່ນ້ອງເອີຍ ພຸ້ນ ຂຶ້ນໄປທາງພຸ້ນ ພໍ່ບ້ານຫາທາງຂຶ້ນນະ. ຄືຂ້ອຍມາຂ້ອຍສະບາຍ ຂ້ອຍໃສ່ບູດ ລອຍເລີຍບູດ ມັນເກາະເນາະ ເວລາເຮົາຢຽບນີ້ມັນເກາະ ເກາະໄດ້ດີ. ຂຶ້ນທາງນັ້ນ ໂອ້ ຂຶ້ນທາງຂ້າງ. ຫາທາງຂຶ້ນພີ່ນ້ອງ. ຄວາມສູງບໍ່ທຳມະດາ. ວາມສູງ. ອັນນີ້ເປັນອີກໜຶ່ງຈຸດ ຫຼືວ່າເປັນໜຶ່ງບ່ອນຄວາມສູງເນາະ ແລ້ວກໍເປັນອີກໜຶ່ງຈຸດຊົມວິວຂອງຕົວເມືອງທ່າແຂກ ພີ່ນ້ອງ. ເປັນໜຶ່ງຈຸດຊົມວິວຂອງເມືອງທ່າແຂກເນາະ. ໃຫ້ພີ່ໃຫ້ນ້ອງສັງເກດເບິ່ງລອບໆ ເຮົາຂຶ້ນມາຈຸດນີ້ແນມເບິ່ງເຫັນໝົດຕົວເມືອງທ່າແຂກ ພຸ້ນ ເຂົ້າໄປໃນ ເຫັນຮອດທາງອັນຈັງຫວັດນະຄອນພະນົມເນາະ ເຫັນຮອດທາງຈັງຫວັດນະຄອນພະນົມ ຄວາມສູງ ອັນນີ້ເປັນຈຸດສູງສຸດຂອງເມືອງທ່າແຂກ. ເບິ່ງພໍ່ບ້ານຍັງຄາບຄືນ ຄານຂຶ້ນມາຢູ່ ໃຈເພິ່ນສູ້ເດ້ ໃຈມັກ ພີ່ນ້ອງເອີຍ ອາຍຸ 60 ປາຍ ມັກໄປ. ເປັນຈັ່ງໃດ ກັບບໍ່? ວ່າມາຮອດນີ້ລະກັບເມືອບໍ່? ໂອ້ ກະເທີນມາ ກະເທີນມາແລ້ວກໍໄປ ໃຫ້ມັນເຫັນອັນນັ້ນພຸ້ນລະ ເຫັນຖ້ຳນ້ຳເຢັນ. ສະບາຍດີ ສະບາຍດີ. ໂອ້ຍ ເມື່ອຍເຕີບໜຶ່ງ. ອັນນີ້ລະ ພີ່ໆນ້ອງໆ ທ່ານຜູ້ຊົມເນາະ ມາຮອດມາເຖິງແລ້ວເດີ ເຫັນແລ້ວ ຕາມຫາຫຼວງກະທີບ ລຸງຂີ້ຄືຫຼັງແດງເນາະ ມາຮອດມາເຖິງລະ ກຳລັງຂຶ້ນ ຖ້າຮອດຍັງບໍ່ຮອດສັນມັນແທ້ ທ່ານຜູ້ຊົມເອີຍ. ນັ້ນນີ້ລະເດີ ອັນນີ້ຄືຖ່າຍຢູ່ມຸມສູງເດີ ຄວາມສູງມັນຊັນສ່ຳໃດເນາະ. ແລ້ວກໍຊິພາທ່ານຜູ້ຊົມໄປຮູ້ຈັກກັບຖ້ຳເນາະ. ຖ້ຳອັນນີ້ລະເພິ່ນຮ້ອງວ່າຖ້ຳນ້ຳເຢັນ. ຫາກແຕ່ວ່າທາງພໍ່ບ້ານພາເລາະກໍບໍ່ໄດ້ເຄີຍເຫັນຈັກເທື່ອ. ວ່າຊິປ້ວງຫາມື້ນີ້ລະ ຊິໄດ້ໄຕ່ຕາມສັນພູສັນຜານີ້ລະເນາະ. ໄຕ່ຕາມນຳທາງຫຼວງກະທິດ ລຸງຂີ້ຄືຫຼັງແດງນີ້ລະ. ເພິ່ນເວົ້າວ່າເພິ່ນເຮັດກະທີບໃສ່ໜູງ່ວງ. ໜູງ່ວງຂອງເພິ່ນກະ ຖ້າເຮົາຮ້ອງນີ້ກະຊ້າງປັດຈຸບັນນີ້ເນາະ. ຖ້າມັນຖືກແລ້ວເພິ່ນກະໃສ່ພົກຜ້າ ຄວາມໃຫຍ່ຂອງເພິ່ນນະເນາະ. ເອົາ ຕາມພໍ່ບ້ານພາເລາະໄປເບິ່ງເລີຍເນາະ ວ່າມັນຊິເປັນແນວໃດ. ອັນນີ້ມັນເປັນຫຼວງກະທີບ ຫຼວງກະທີບລຸງຂີ້ຄືຫຼັງແດງເດີ. ນອນສະແຄງ ຫົວດັງຄຸງພ້າ ຈັກໃຫຍ່ຈັກນ້ອຍສ່ຳໃດ. ນີ້ລະໄດ້ມາກັບທີມງານ ມາຜູ້ດຽວບໍ່ຢ້ານ ທ່ານຜູ້ຊົມເອີຍ. ໄດ້ມາກັບທີມງານບ່າວຄຳມ່ວນເມືອງລາວ. ມາຊຸດກ່ອນນັ້ນກໍເກັບພາບບັນຍາກາດບໍ່ລະອຽດປານໃດແນ່ເນາະ. ຖ້ຳກໍບໍ່ເຫັນ. ກັບໄປຖາມຜູ້ເຖົ້າຜູ້ແກ່ເພິ່ນລະ ເພິ່ນລະບອກທີ່ຢູ່ຂອງຖ້ຳຫັ້ນ. ກໍເລີຍໄດ້ມາອີກເນາະ ມານຳມາຊອກຫາຖ້ຳນ້ຳເຢັນຫັ້ນ. ມັນເປັນບ່ອນພັກບ່ອນເຊົາຂອງເພິ່ນ. ເພິ່ນເວົ້າວ່າມີໝາກຫີນນີ້ລະ ແຕ່ຄ້າຍໆຈະຄືດຽວກັບເພິ່ນເຮັດເປັນຫ້ອງຄຸມຂັງເນາະ ເປັນຄືບ້ານພັກນັ້ນນະ ເປັນຫ້ອງ ເປັນຫ້ອງ ເປັນຫ້ອງຢູ່. ຕາມຄຳເລົ່າຂອງບູຮານເນາະ ແລ້ວກະຂອງເຖົ້າຂອງແກ່ໃນບ້ານນີ້ລະ. ເອົາ ໄປເບິ່ງພ້ອມກັນເລີຍ. ປີນໜ້າຜາຊ້ຳເຖົ້ານະ. ໃຈສູ້ ໃຈມັກເນາະ ໃຈສູ້ ໃຈ.